ເຮັດທຸລະກິດຄ້າຂາຍແລ້ວມັນໄດ້ເງິນແທ້ຫຼືບໍ່? ມື້ນີ້ຂ້ອຍຊິມາເລົ່າໃຫ້ຟັງ. ສະບາຍດີ, ຂ້ອຍຊື່ ສອນໄຊ ໄຊຍະສານ. ມື້ນີ້ຂ້ອຍຈະມາແຊປະສົບການເລື່ອງດ້ານການເຮັດທຸລະກິດຄ້າຂາຍ, ເຊິ່ງຍັງມີຫຼາຍຄົນກັງວົນສົງໄສວ່າເຮັດທຸລະກິດຄ້າຂາຍແລ້ວມັນໄດ້ເງິນແທ້ຫຼືບໍ່? ມື້ນີ້ຂ້ອຍຊິມາເລົ່າໃຫ້ຟັງ. ກ່ອນທີ່ຂ້ອຍຈະຕັດສິນໃຈເຂົ້າມາສ້າງລາຍໄດ້ໃນທຸລະກິດຄ້າຂາຍ, ຕອນທຳອິດຂ້ອຍເອງກະຄິດກັງວົນສົງໄສໃນຫຼາຍໆບັນຫາ ກະຄື ໜຶ່ງ ເຮັດແລ້ວມັນໄດ້ເງິນແທ້ບໍ່? ສອງ ຢ້ານມັນເປັນທຸລະກິດທີ່ບໍ່ໝັ້ນຄົງ, ຢ້ານມັນເປັນທຸລະກິດທີ່ຜິດກົດໝາຍ. ສາມ ມັນເປັນທຸລະກິດຍຸກໃໝ່, ເຮົາຢ້ານວ່າເຮົາເຮັດບໍ່ເປັນ, ຢ້ານເຮົາເຮັດບໍ່ໄດ້ເນາະ. ໃນເວລານັ້ນຂ້ອຍຄິດວ່າຖ້າບໍ່ລອງເຮັດ ແລ້ວຊິຮູ້ໄດ້ຈັ່ງໃດວ່າມັນດີຫຼືບໍ່ດີ? ຖ້າເຮົາບໍ່ລອງກ້າວຂາອອກໄປຂ້າງໜ້ານັ້ນນະ, ເຮົາຊິຮູ້ໄດ້ຈັ່ງໃດວ່າຂ້າງໜ້າມັນເປັນແນວໃດ, ແມ່ນບໍ່? ຂ້ອຍກໍເລີຍໄດ້ຕັດສິນໃຈສຶກສາຂໍ້ມູນທຸລະກິດ, ສຶກສາຂໍ້ມູນສິນຄ້າ, ແຜນການຕະຫຼາດ. ຫຼັງຈາກສຶກສາຈົບແລ້ວ, ຂ້ອຍໄດ້ເຫັນໂອກາດ, ເຫັນຄວາມເປັນໄປໄດ້ທາງທຸລະກິດ. ຂ້ອຍກໍເລີຍໄດ້ຕັດສິນໃຈສະໝັກ ຮຽນຮູ້ລົງມືເຮັດ ຈົນໄດ້ຮັບຜົນລັບຈາກທຸລະກິດຄ້າຂາຍມາແລ້ວ. ໃນມື້ນີ້ຂ້ອຍກໍເລີຍຢາກຈະມາແຊປະສົບການໃຫ້ເພື່ອນໆ ໃຫ້ກັບຄົນທີ່ກຳລັງມອງຫາຊ່ອງທາງການຫາລາຍໄດ້ເສີມ, ເຮັດທຸລະກິດເສີມນະ, ໃຫ້ມີໂອກາດເຂົ້າມາສຶກສາຂໍ້ມູນ, ໃຫ້ມີໂອກາດເຂົ້າມາສ້າງລາຍໄດ້ຈາກທຸລະກິດຄ້າຂາຍນຳກັນເນາະ. ໂອເຄ, ຕອນໄດ້ຮູ້ລາຍລະອຽດກ່ຽວກັບທຸລະກິດນີ້ວ່າມັນເປັນທຸລະກິດແນວໃດ, ເຮົາເຮັດວຽກແບບໃດ ແລະ ຈະໄດ້ເງິນຈາກທຸລະກິດນີ້ໄດ້ແນວໃດ. ຂ້ອຍຊິມາເວົ້າເຖິງເຫດຜົນກ່ອນ. ແຕ່ເປັນຫຍັງຕ້ອງມາເວົ້າເຖິງເຫດຜົນ? ບໍ່ວ່າເຮົາຊິເຮັດຫຍັງກໍຕາມ, ທຸກມື້ນີ້ຕ້ອງມີເຫດມີຜົນ, ຕ້ອງມີເປົ້າໝາຍ, ແມ່ນບໍ່? ຄົນທີ່ເຂົາລວຍ, ຄົນທີ່ເຂົາສຳເລັດ, ບໍ່ວ່າເຂົາເຈົ້າຊິເຮັດຫຍັງກໍຕາມ, ເຂົາມັກຈະມີເຫດຜົນ, ມີເປົ້າໝາຍທີ່ຊັດເຈນຢູ່ສະເໝີເນາະ. ເຂົາຈະມຸ່ງໜ້າສູ່ເປົ້າໝາຍຈົນປະສົບຜົນສຳເລັດ. ຈະບໍ່ມີຜູ້ໃດເຮັດວຽກໄປແບບມົວໆແລ້ວລວຍ, ເຮັດວຽກໄປແບບມົວໆແລ້ວສຳເລັດເນາະ. ເຮົາຊິມາເວົ້າເຖິງເຫດຜົນວ່າເປັນຫຍັງເຮົາຕ້ອງຫາລາຍໄດ້ເສີມ, ເປັນຫຍັງຕ້ອງເຮັດທຸລະກິດເສີມ ແລະ ເປັນຫຍັງຕ້ອງເປັນທຸລະກິດຄ້າຂາຍເນາະ. ທີ່ທຸກຄົນໄດ້ຕັດສິນໃຈເຂົ້າມາຫາລາຍໄດ້ເສີມ, ເຮັດທຸລະກິດເສີມ, ບໍ່ວ່າຈະເປັນອາຊີບໃດກໍແລ້ວແຕ່, ມັນເປັນການຫາລາຍໄດ້ເສີມ, ກໍຍ້ອນວ່າໂລກປັດຈຸບັນມັນມີການປ່ຽນແປງ, ຄ່າຄອງຊີບມັນແພງຂຶ້ນ, ແມ່ນບໍ່? ສອງ ລາຍຮັບເຮົາໜ້ອຍ, ລາຍຈ່າຍເຮົາຫຼາຍ, ຫຼືເວົ້າອີກຢ່າງໜຶ່ງວ່າລາຍຮັບເຮົາຄົງທີ່ ແຕ່ລາຍຈ່າຍເຮົາບໍ່ຄົງທີ່. ຂ້ອຍຊິຍົກຕົວຢ່າງ, ເງິນເດືອນພະນັກງານປະຈຳເດືອນໜຶ່ງ 1.5 ລ້ານເນາະ, ເຮົາເຮັດວຽກມາໄດ້ 7 ປີ 8 ປີ 9 ປີ 10 ປີ, ເຮົາກໍໄດ້ຮັບແຕ່ 1.5 ລ້ານ, ແຕ່ວ່າຄ່າໃຊ້ຈ່າຍຂອງເຮົາເດ ມັນຄົງທີ່ບໍ່? ຄ່ານ້ຳ ຄ່າໄຟ ຄ່າອາຫານການກິນ ຄ່າຢາປົວພະຍາດຕ່າງໆ ມັນຄົງທີ່ບໍ່ເນາະ? ຄ່າຄອງຊີບມັນແພງຂຶ້ນທຸກເດືອນທຸກປີ, ແຕ່ວ່າລາຍຮັບຂອງເຮົາເດ ເງິນເດືອນຂອງເຮົາເດ ມັນເພີ່ມຂຶ້ນທຸກເດືອນທຸກປີບໍ່? ອັນນີ້ແຫຼະຄືຈຸດທີ່ທຸກຄົນຕ້ອງຄິດວ່າຕ້ອງເຮັດແນວໃດ. ເຮົາເຮັດວຽກມາຫຼາຍປີ, ແທນທີ່ເຮົາຈະມີເງິນໃຊ້ຈ່າຍສະບາຍ, ແທນທີ່ເຮົາຈະມີລົດໃຫຍ່ຂີ່, ແທນທີ່ເຮົາຈະມີເງິນຝາກທະນາຄານເນາະ, ແຕ່ເຂົ້າມາເຖິງທຸກມື້ນີ້ນະ ກໍບໍ່ມີຫຍັງປ່ຽນແປງ. ມັນເປັນຍ້ອນຫຍັງລະ? ມັນເປັນຍ້ອນລາຍຮັບເຮົາໜ້ອຍ, ລາຍຈ່າຍເຮົາຫຼາຍເນາະ. ເຮົາເຮັດວຽກມາຫຼາຍປີ ຢາກມີເຮືອນ, ຢາກມີລົດ, ຢາກໄດ້ເຮືອນ, ຢາກໄດ້ລົດ ກໍຕ້ອງໃຊ້ເງິນແມ່ນບໍ່? ລົດໃຫຍ່ 2-3 ລ້ານຊື້ໄດ້ບໍ່? ລາຄາເປັນ 100 200 ລ້ານ, ແຕ່ເຮົາມາເບິ່ງລາຍຮັບຂອງເຮົາ ແຄ່ເດືອນໜຶ່ງລ້ານປາຍລ້ານກີບ, ມັນຊິເອົາຫຍັງໄປລວຍ? ມັນຊິເອົາຫຍັງໄປສຳເລັດ? ແມ່ນບໍ່? ຂ້ອຍເວົ້າຈັ່ງຊີ້ກໍບໍ່ໄດ້ໝາຍຄວາມວ່າເປັນພະນັກງານປະຈຳມັນບໍ່ດີ, ມັນກໍດີຄືກັນ. ໃນເມື່ອວຽກທີ່ເຮົາເຮັດທຸກມື້ນີ້ນະ ລາຍຮັບມັນບໍ່ພໍກັບລາຍຈ່າຍ, ເຮົາກໍຕ້ອງຊອກຫາລາຍໄດ້ເພີ່ມ, ຕ້ອງຊອກຫາທຸລະກິດເພີ່ມ, ແມ່ນບໍ່? ມັນຈຶ່ງຈະພໍເນາະ. ເຮົາມີລາຍຮັບໜ້ອຍ ຢ່າຟ້າວຊອກຫາວິທີປະຢັດ, ແຕ່ຈົ່ງຊອກຫາວິທີຫາເງິນເພີ່ມ, ແມ່ນບໍ່? ເຮົາມີລາຍຮັບໜ້ອຍ ເຮົາຈະປະຢັດສຸດແສນປະຢັດ, ມັນກໍບໍ່ມີທາງເຮັດໃຫ້ເຮົາລວຍໄດ້, ແມ່ນບໍ່? ຈະມີບາງຄົນຄິດຢາກຈະປ່ຽນແປງຕົວເອງ, ຄິດຢາກຈະຫາລາຍໄດ້ເສີມ, ຄິດຢາກຈະເຮັດທຸລະກິດເສີມ, ແຕ່ກໍບໍ່ຮູ້ວ່າຊິເຮັດຫຍັງ, ແຕ່ກໍບໍ່ຮູ້ວ່າຊິເລີ່ມຕົ້ນແນວໃດ. ມື້ນີ້ຂ້ອຍຊິມາແນະນຳໃຫ້ລອງມາສຶກສາຂໍ້ມູນທາງທຸລະກິດຄ້າຂາຍ, ລອງມາສ້າງລາຍໄດ້ໃນທຸລະກິດຄ້າຂາຍເນາະ. ເປັນຫຍັງຕ້ອງແມ່ນທຸລະກິດຄ້າຂາຍ? ເພາະວ່າທຸລະກິດຄ້າຂາຍເປັນທຸລະກິດທີ່ເຮົາໃສ່ເງິນລົງທຶນຕ່ຳສຸດໆ, ບໍ່ມີຄວາມສ່ຽງ, ແຕ່ເຮົາສາມາດສ້າງລາຍໄດ້ແບບບໍ່ໄດ້ຈຳກັດ. ແມ່ນບໍ່? ບາງຄົນໄດ້ຍິນຄຳວ່າເຄືອຂ່າຍ ມັກຈະປະຕິເສດວ່າ ຂ້ອຍບໍ່ມັກ, ທຸລະກິດເຄືອຂ່າຍເປັນທຸລະກິດຂາຍຂອງ, ທຸລະກິດເຄືອຂ່າຍເປັນທຸລະກິດຊວນຄົນ. ແຕ່ໃນມຸມມອງຂອງຂ້ອຍ, ຂ້ອຍຄິດວ່າເລື່ອງມັກຫຼືບໍ່ມັກນັ້ນ ມັນບໍ່ແມ່ນປະເດັນ. ປະເດັນຢູ່ທີ່ວ່າເຮົາເຮັດແລ້ວມັນຄຸ້ມຫຼືບໍ່ຄຸ້ມເທົ່ານັ້ນເອງ, ແມ່ນບໍ່? ວຽກທີ່ເຮົາບໍ່ມັກ ແຕ່ຄົນອື່ນເຂົາເຮັດແລ້ວເຂົາລວຍ, ວຽກທີ່ເຮົາບໍ່ມັກແລ້ວຄົນອື່ນເຮັດແລ້ວເຂົາສຳເລັດ. ວຽກທີ່ເຮົາມັກນີ້ນະ ເຮົາເຮັດມາ 7 ປີ 8 ປີ 9 ປີ 10 ປີ ມັນບໍ່ມີຫຍັງດີຂຶ້ນ, ເຮົາຊິມັກໄປເພື່ອຫຍັງ? ແມ່ນບໍ່? ລະຫວ່າງລວຍກັບຈົນ, ຄັນຊິໃຫ້ຫຼາຍຄົນເລືອກ, ຫຼາຍຄົນຄົງຈະເລືອກລວຍ. ແຕ່ຖ້າຈະບອກວິທີເຮັດແລ້ວລວຍກັບບອກວິທີເຮັດແລ້ວຈົນ, ຫຼາຍຄົນຄົງຈະກັບມາເຮັດວິທີເຮັດແລ້ວຈົນ. ແລ້ວມັນເປັນຍ້ອນຫຍັງລະ? ມັນເປັນຍ້ອນຫຼາຍຄົນຍັງຍຶດຕິດກັບຄວາມຄິດເດີມໆ, ເປັນຄົນທີ່ບໍ່ກ້າປ່ຽນແປງຕົວເອງ, ເປັນຄົນທີ່ບໍ່ມັກຮຽນຮູ້, ບໍ່ມັກພັດທະນາຕົວເອງເນາະ, ເປັນຄົນທີ່ບໍ່ກ້າສ່ຽງ, ບໍ່ກ້າຈະເຮັດຫຍັງເລີຍ. ເນາະ. ເຂົາວ່າຄົນທີ່ບໍ່ກ້າຕັດສິນໃຈເຮັດຫຍັງໃນຊີວິດ ສ່ວນຫຼາຍມັກຈະມີຂໍ້ອ້າງ, ມີເຫດຜົນ, ມັກຈະເກັບຄວາມຜິດພາດຂອງຄົນອື່ນມາເປັນຂໍ້ແກ້ໂຕ ເພື່ອປິດບັງຄວາມກ້າວໜ້າຂອງຕົວເອງ ແມ່ນບໍ່? ຄົນເຫຼົ່ານີ້ສ່ວນຫຼາຍມັກຈະໃຊ້ເຫດຜົນແບບວ່າ ຂ້ອຍເຮັດບໍ່ໄດ້ດອກ, ມັນຍາກ, ຂ້ອຍບໍ່ມີເງິນ, ຂ້ອຍບໍ່ມີເວລາ, ຂ້ອຍບໍ່ມີຄວາມຮູ້, ຂ້ອຍບໍ່ມີຄວາມສາມາດ, ຂ້ອຍບໍ່ໄດ້ຮຽນຈົບມາດ້ານນີ້ ແມ່ນບໍ່? ຄຳເວົ້າເຫຼົ່ານີ້ນະ ເປັນຄຳເວົ້າທີ່ເຮັດໃຫ້ຊີວິດຂອງຄົນເຮົານະໄປບໍ່ຮອດໃສ. ຂ້ອຍເຄີຍໄດ້ຍິນຄຳເວົ້າຄຳໜຶ່ງຈາກນັກທຸລະກິດເຄືອຂ່າຍທີ່ປະສົບຄວາມສຳເລັດເນາະ, ເພິ່ນເວົ້າວ່າ ຢ່າເອົາໄມ້ບັນທັດໄປວັດຄົນທັງໂລກ. ເຮົາເຫັນຄົນອື່ນລົ້ມເຫຼວ ກໍບໍ່ໄດ້ໝາຍຄວາມວ່າຄົນທັງໂລກເຂົາເຮັດແລ້ວເຂົາຈະລົ້ມເຫຼວ ແມ່ນບໍ່? ເຂົາລົ້ມເຫຼວ ເຮົາອາດຈະສຳເລັດ, ເຂົາພ່າຍແພ້ ເຮົາອາດຈະຊະນະ, ເຂົາເຮັດແລ້ວເຂົາຈົນ ເຮົາອາດຈະລວຍ ແມ່ນບໍ່? ດັ່ງຄຳເວົ້າຂອງທ່ານ ໂຣເບີດ ຄິໂຍຊາກິ ເພິ່ນເວົ້າວ່າ ຜູ້ທີ່ພ່າຍແພ້ມັກຈະໃຊ້ເຫດຜົນພ່າຍແພ້ເພື່ອເປັນຂໍ້ແກ້ໂຕ ເພື່ອທີ່ຈະພ່າຍແພ້ຕໍ່ໄປ. ແຕ່ສຳລັບຜູ້ທີ່ຊະນະ ມັກຈະໃຊ້ເຫດຜົນທີ່ພ່າຍແພ້ມາເປັນເຫດຜົນເພື່ອທີ່ຈະຕ້ອງຊະນະຕໍ່ໄປ ແມ່ນບໍ່? ເຮົາເຫັນຄົນອື່ນສຳເລັດ, ເຫັນຄົນອື່ນລວຍ, ສ່ວນຫຼາຍມັກຈະຕີຄວາມໝາຍວ່າ ທີ່ເຂົາສຳເລັດ, ທີ່ເຂົາລວຍນະ ກໍເພາະວ່າເຂົາເປັນຄົນທີ່ໂຊກດີ, ເຂົາເປັນຄົນທີ່ມີໂອກາດ, ເຂົາເປັນຄົນທີ່ຮຽນສູງ, ມີຄວາມຮູ້, ມີຄວາມສາມາດ. ແຕ່ຄວາມຈິງມັນບໍ່ແມ່ນເນາະ, ມັນຢູ່ທີ່ການທີ່ເຮົາກ້າຕັດສິນໃຈປ່ຽນແປງຕົວເອງ, ກ້າຕັດສິນໃຈເຮັດສິ່ງໃໝ່ໆ, ກ້າຕັດສິນໃຈລົງມືເຮັດສ້າງຄວາມສຳເລັດຂຶ້ນມາຕ່າງຫາກ ແມ່ນບໍ່? ເຮົາກໍສາມາດທີ່ຈະເປັນຄົນທີ່ເກັ່ງທີ່ສຸດໃນໂລກໄດ້ ຖ້າເຮົາຕ້ອງການຢາກຈະເປັນ. ມັນຢູ່ທີ່ການປ່ຽນແປງ, ມັນຢູ່ທີ່ການຮຽນຮູ້, ມັນຢູ່ທີ່ການຝຶກຝົນ ແມ່ນບໍ່? ຂ້ອຍເຊື່ອວ່າທຸກຄົນທີ່ອ່ານເປັນຂຽນໄດ້ນີ້ນະ ລ້ວນແລ້ວແຕ່ໄດ້ເຂົ້າໂຮງຮຽນ, ລ້ວນແລ້ວແຕ່ໄດ້ຝຶກໄດ້ຊ້ອມມາຈາກໂຮງຮຽນທັງນັ້ນ. ຈະບໍ່ມີຜູ້ໃດທີ່ຈະເກີດມາໂດຍບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ, ໂດຍບໍ່ໄດ້ຝຶກບໍ່ໄດ້ຊ້ອມ ແລະ ອ່ານເປັນຂຽນໄດ້ ແລ້ວລວຍແລ້ວສຳເລັດ, ມັນບໍ່ມີດອກ ແມ່ນບໍ່? ຫຼາຍຄົນມັກຈະບອກວ່າ ຂ້ອຍຢາກລ່ຳຢາກລວຍເນາະ, ແຕ່ບໍ່ກ້າຕັດສິນໃຈເຮັດຫຍັງ. ມັນກໍບໍ່ຕ່າງຫຍັງເໝືອນກັບຄົນທີ່ກຳລັງປ່ວຍເນາະ, ນອນຢູ່ໃນໂຮງໝໍ, ຢາກປາດຖະໜາຢາກໃຫ້ຕົວເອງມີສຸຂະພາບທີ່ດີ, ຢາກມີສຸຂະພາບແຂງແຮງ, ແຕ່ຂີ້ຄ້ານກິນຢາ ແມ່ນບໍ່? ອັນນີ້ແຫຼະທີ່ຫຼາຍຄົນຕ້ອງຄິດວ່າຕ້ອງເຮັດແນວໃດ.